ໃນຕອນເຊົ້າມື້ນີ້ ວັນທີ 23 ເດືອນມິຖຸນາ ປີ 2026 ນີ້ ທາງແນວລາວສ້າງຊາດເມືອງສອງຄອນ ແຂວງສະຫວັນນະເຂດ ທີ່ນຳໂດຍທ່ານນາງ ເຄືອຄຳ ໄຊຍະວົງ ກຳມະການປະຈຳພັກເມືອງ ປະທານແນວລາວສ້າງຊາດເມືອງສອງຄອນ ໄດ້ເຄື່ອນໄຫວລົງໂຄສະນາເຜີຍແຜ່ດຳລັດເລກທີ 315 ທັບ ລບ ວ່າດ້ວຍການຄຸ້ມຄອງ ແລະ ການດຳເນີນກິດຈະການຂອງສາສະໜາ, ຄຳແນະນຳສະບັບເລກທີ 16 ຂອງແນວລາວສ້າງຊາດ ແລະ ລັດຖະທຳມະນູນຄຣິສ ໃຫ້ແກ່ບັນດາຜູ້ຕາງໜ້າຄຣິສຕຽນ ແລະ ປະຊາຊົນ ທີ່ບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ, ເຊິ່ງເຂົ້າຮ່ວມມີທ່ານ ສົມບັດ ເກດຕະວົງ ຮອງເລຂາພັກຮາກຖານ ປະທານກຸ່ມບ້ານທີ 1 ເທດສະບານຂອງເມືອງສອງຄອນ, ພ້ອມດ້ວຍທ່ານ ໄກສອນ ດຳລົງບຸນ ຄະນະພັກຮາກຖານໃນບ້ານ ບ້ານໂນນຝາຍ, ພ້ອມດ້ວຍການຈັດຕັ້ງບ້ານ ແລະ ພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານໂນນຝາຍໄດ້ເຂົ້າຮ່ວມ. ແລະ ການລົງເຜີຍແຜ່ໃນຄັ້ງນີ້ ຈຸດປະສົງກໍເພື່ອຍົກສູງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ແກ່ພະນັກງານປະຊາຊົນ ແລະ ຜູ້ນັບຖືສາສະໜາຄຣິສ ກ່ຽວກັບນະໂຍບາຍ, ກົດໝາຍ ແລະ ລະບຽບການຂອງລັດ ທີ່ກ່ຽວຂ້ອງກັບວຽກງານສາສະໜາ ເພື່ອໃຫ້ການປະກອບກິດຈະກຳທາງສາສະໜາເປັນໄປຕາມກົດໝາຍ ແລະ ລະບຽບການຂອງລັດ. ໃນໂອກາດດັ່ງກ່າວ, ທ່ານນາງ ເຄືອຄຳ ໄຊຍະວົງ ປະທານແນວລາວສ້າງຊາດເມືອງສອງຄອນ ໄດ້ນຳສະເໜີເນື້ອໃນສຳຄັນຂອງດຳລັດເລກທີ 315 ທັບ ລບ ກ່ຽວກັບສິດ ແລະ ໜ້າທີ່ຂອງອົງການພຸດທະສາສະໜາ, ຂັ້ນຕອນຂອງການຂໍອະນຸຍາດກິດຈະກຳທາງສາສະໜາ, ການຄຸ້ມຄອງ ແລະ ການດຳເນີນກິດຈະການຕ່າງໆຕາມກົດໝາຍ. ພ້ອມກັນນັ້ນຍັງໄດ້ຊີ້ແຈງບັນດາເນື້ອໃນສຳຄັນຂອງຄຳແນະນຳສະບັບເລກທີ 16 ແລະ ລັດຖະທຳມະນູນຄຣິສ ເພື່ອໃຫ້ຜູ້ເຂົ້າຮ່ວມມີຄວາມເຂົ້າໃຈ ແລະ ສາມາດນຳໄປໝູນໃຊ້ໄດ້ຢ່າງຖືກຕ້ອງ. ແລະ ການລົງເຜີຍແຜ່ໃນຄັ້ງນີ້ເປັນສ່ວນໜຶ່ງໃນການຜັນຂະຫຍາຍແນວທາງ ແລະ ນະໂຍບາຍຂອງພາກລັດລົງສູ່ຮາກຖານ ເພື່ອສ້າງຄວາມສາມັກຄີລະຫວ່າງປະຊາຊົນທຸກຊົນເຜົ່າ ແລະ ທຸກສາສະໜາພາຍໃນທ້ອງຖິ່ນ, ອັນເປັນການປະກອບສ່ວນເຂົ້າໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ການພັດທະນາທ້ອງຖິ່ນໃຫ້ມີຄວາມເຂັ້ມແຂງຕໍ່ໄປ.